ເອົາແທ້ກຽມລົງມືມ້າງແຫຼ່ງຄ້າປະເວນີຫຼາຍຈຸດ. ປັດຈຸບັນຄະນະກຳມະການຕ້ານການຄ້າມະນຸດນະຄອນຫຼວງວຽງຈັນ ໄດ້ກວດພົບຮ້ານຄ້າຂາຍປະເວນີ 105 ຮ້ານ, ໃນນັ້ນລວມມີທັງໂຮງແຮມ, ເຮືອນພັກ, ຮ້ານອາຫານ, ຮ້ານກິນດື່ມ ແລະ ພື້ນທີ່ສັບສົນ. ເຊິ່ງເດັ່ນກວ່າໝູ່ແມ່ນຮ້ານອາຫານ, ຮ້ານກິນດື່ມ ກວມເອົາ 80 ກວ່າຮ້ານທີ່ນະຄອນຫຼວງວຽງຈັນ. ເຊິ່ງໜ່ວຍງານດ້ານການຄ້າມະນຸດໄດ້ກຽມສືບຕໍ່ຕິດຕາມກວດກາ ແລະ ມ້າງແຫຼ່ງຄ້າປະເວນີໃນຕົວເມືອງຫຼາຍຈຸດ, ຫຼັງຈາກເລັງເຫັນວ່າບັນຫາດັ່ງກ່າວເປັນການກະທຳທີ່ສົ່ງຜົນກະທົບຕໍ່ຮ່າງກາຍ, ຈິດໃຈ ແລະ ກຽດສັກສີ, ອິດສະຫຼະພາບຂອງບຸກຄົນ ແລະ ແຕະຕ້ອງເຖິງຮີດຄອງປະເພນີອັນດີງາມຂອງຊາດ ແລະ ຜິດກົດໝາຍຂອງບ້ານເມືອງອີກດ້ວຍ. ດັ່ງພັນໂທ ສຸລິວັນ ລາຊະວົງ ຫົວໜ້າຫ້ອງຕຳຫຼວດ, ຫົວໜ້າກອງເລຂານະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມການຕິດຕາມ, ກວດກາ ແລະ ການຈັດຕັ້ງການເຄື່ອນໄຫວວຽກງານຄ້າມະນຸດ ປະຈຳປີ 2019 ທີ່ຈັດຂຶ້ນໃນວັນທີ 4 ທັນວາທີ່ຜ່ານມາວ່າ, ໄລຍະຜ່ານມາ, ການເກັບກຳສະຖິຕິກ່ຽວກັບວຽກງານການຄ້າຂາຍປະເວນີໃນນະຄອນຫຼວງວຽງຈັນ ຢູ່ບັນດາສະຖານທີ່ຕ່າງໆ ທີ່ເປັນຈຸດຫຼໍ່ແຫຼມ ເປັນຕົ້ນແມ່ນໂຮງແຮມ, ເຮືອນພັກ, ຮ້ານກິນດື່ມ, ບັນເທີງຕ່າງໆ, ພົບວ່າທົ່ວນະຄອນຫຼວງວຽງຈັນສາມາດກວດພົບຮ້ານອາຫານ, ຮ້ານກິນດື່ມທີ່ມີການຄ້າຂາຍປະເວນີ 82 ຮ້ານ, ໂຮງແຮມ 16 ແຫ່ງ, ຮ້ານຄາຣາໂອເກະສາມຮ້ານ, ເຮືອນພັກສອງຫຼັງ ແລະ ຮ້ານເສີມສວຍກາເຟຈຳນວນສອງຮ້ານ. ນອກນີ້ຍັງມີພື້ນທີ່ສັບສົນຈຳນວນເກົ້າຈຸດ, ໂດຍສະເພາະເສັ້ນທາງ 450 ປີ, ເຂດບ້ານໜອງບຶກ, ບ້ານໂຊກນ້ອຍ, ບ້ານໂພນປ່າເປົ້າ ແລະ ອື່ນໆ. ເຊິ່ງໃນຈຳນວນດັ່ງກ່າວໄດ້ເຮັດບົດບັນທຶກສຶກສາອົບຮົມກັບຜູ້ຄ້າປະເວນີຈຳນວນ 82 ຄົນ, ເປັນຄົນຫວຽດນາມ 21 ຄົນ, ຜູ້ຂາຍປະເວນີ 357 ຄົນ, ເປັນຄົນຫວຽດນາມ 36 ຄົນ, ສຶກສາອົບຮົມຜູ້ທີ່ມີຄວາມສ່ຽງຕົກເປັນເຫຍື່ອການຄ້າມະນຸດຈຳນວນ 45 ຄົນ. ທ່ານພັນໂທ ສຸລິວັນ ລາຊະວົງ ຍັງໃຫ້ຮູ້ຕື່ມອີກວ່າ, ໄລຍະປີ 2012 ຫາ 2019 ໄດ້ດຳເນີນຄະດີການຄ້າມະນຸດທັງໝົດ 13 ເລື່ອງ, ໃນນັ້ນສົ່ງໄອຍະການຈຳນວນເກົ້າເລື່ອງ, ໂຈະການດຳເນີນສີ່ເລື່ອງ, ຜູ້ຖືກເຄາະຮ້າຍມີ 25 ຄົນ, ຕ່ຳກວ່າ 18 ປີຈຳນວນ 16 ຄົນ, ຜູ້ຖືກຫາມີ 13 ຄົນ, ຍິງ 10 ຄົນ ແລະ ກຳລັງດຳເນີນຄະດີຄ້າຂາຍປະເວນີຫົກເລື່ອງ. ເຊິ່ງຍັງໃຫ້ຮູ້ຕື່ມອີກວ່າ, ຄຽງຄູ່ກັບການປະຕິບັດມາດຕະການດ້ານລະບຽບກົດໝາຍແລ້ວ, ກໍຈະໄດ້ເພີ່ມທະວີວຽກງານໂຄສະນາຜົນຮ້າຍຂອງການຄ້າມະນຸດຕາມສະຖານທີ່ຕ່າງໆ ເປັນຕົ້ນແມ່ນດ່ານສາກົນ, ຈຸດຊຸມຊົນແອອັດ, ສະຖາບັນການສຶກສາ, ໂຮງຈັກໂຮງງານ, ເຂດທ່ອງທ່ຽວ ແລະ ສະຖານທີ່ອື່ນໆ ເພື່ອເຮັດໃຫ້ບັນຫາບໍ່ດີດັ່ງກ່າວໝົດໄປເທື່ອລະກ້າວ. ຂໍຂອບໃຈ. ຂ່າວ Today.